ໃນໂຈດຂອງເຮົາເນາະ ສ່ວນອອກກໍແມ່ນເຮົາຂາຍໄດ້ 16 ລ້ານເນາະ ກໍມີມາພໍຢູ່ລ້ານຫົກ ສ່ວນເຂົ້າເຮົາມີ 5 ລ້ານ 5 ເພາະວ່າມາຈ່າຍແຕ່ຕອນຕົ້ນເລີຍເນາະ 5 ລ້ານ 5 5 ລ້ານ 5 ແມ່ນທັງໝົດເດີ ທັງໂຕສິນຄ້າ ແລ້ວກໍໂຕລາຍຈ່າຍທີ່ຕິດພັນ ບວກກັນມາເປັນ 5 ລ້ານ 5 ສ່ວນເຂົ້າຫັກບໍ່ໄດ້ອອກໄປເນາະ. ສະນັ້ນ ຕອນນີ້ເຮົາເຫັນວ່າສ່ວນອອກໜ້ອຍກວ່າສ່ວນເຂົ້າ ສະແດງວ່າເຮົາຈະເປັນຍົກຕໍ່ເນາະ ຍົກຕໍ່ 3 ລ້ານ 9 ກໍຄືເອົາຫຍັງ ເອົາຕົວນີ້ລົບກັນເນາະ ອອກມາ ໃຊ້ວ່າ 3 ລ້ານ 9 ນີ້ ຍົກໄປເດືອນຖັດໄປເນາະ ໄປຫັກກັບສ່ວນອອກອີກຕື່ມ ເຫຼືອເທົ່າໃດແລ້ວຄ່ອຍຈ່າຍ ບາດນີ້ ຄັນສົມມຸດວ່າສ່ວນອອກຍັງຫຼາຍກໍຈຶ່ງຈ່າຍເນາະ ຄັນວ່າສ່ວນເຂົ້າຍັງຫຼາຍກ່ອນຢູ່ ກໍຍົກໄປອີກເນາະ ຍົກໄປພາຍໃນ 3 ເດືອນ ຫັກບໍ່ໝົດໃນ 3 ເດືອນ ຂໍຄືນໄດ້ ແຕ່ຖ້າບໍ່ຂໍກໍແມ່ນຍົກໄປຕໍ່ເນາະ ໄປຕໍ່ ຕອນນີ້ຕາມລະບຽບການ. ເອົາ ສະນັ້ນແລ້ວນີ້ ເວລາເຮົາແຈ້ງກໍແມ່ນແຈ້ງເຂົ້າລະບົບແທັກລິສເນາະ ນີ້ ອັນນີ້ແມ່ນສ່ວນອອກນີ້ເນາະ ອັນນີ້ແມ່ນຕາຕະລາງແທັກລິສຂອງເຮົາເດີ ເວລາເຮົາແຈ້ງໃນລະບົບອາກອນຫັ້ນນະ ແລ້ວສ່ວນເຂົ້າພາຍໃນຈະແມ່ນຕົວນີ້ ຕົວນີ້ສ່ວນເຂົ້າພາຍໃນໝາຍເຖິງວ່າເປັນການຊື້ຢູ່ໃນພາຍໃນປະເທດນະ ເວລາເຮົາຊື້ປຶບເນາະ ກັບຜູ້ສະໜອງນະ ເຮົາຕ້ອງເອົາເລກຕິນ ແລ້ວກໍຊື່ບໍລິສັດຂອງເຮົານະ ໃຫ້ຜູ້ສະໜອງໄດ໋ ໃຫ້ເຂົາຕີໃຫ້ຖືກ ຄັນເຂົາຕີຖືກປຶບ ມັນຈະແລ່ນເຂົ້າມາໃນຫ້ອງນີ້ອັດຕະໂນມັດ. ນີ້ ອັນນີ້ຂໍ້ດີຂອງມັນ ຄືເຮົາສາມາດກວດສອບໄດ້ວ່າ ໂອ້ ຕົວໃດບິນແທ້ບໍ່ແທ້ ບິນປອມບໍ່ປອມ ນີ້ກວດສອບໃນຕົວນີ້ໄດ້ເລີຍເນາະ. ສ່ວນວ່າສ່ວນເຂົ້ານຳເຂົ້ານີ້ ໝາຍເຖິງເວລາເຮົານຳເຂົ້າຈາກຕ່າງປະເທດ ແລ້ວເຮົາກໍແຈ້ງເສຍພາສີຢູ່ດ່ານ ອາດຈະໃຫ້ຊິບປິງ ຫຼືໃຫ້ບໍລິສັດຂົນສົ່ງແຈ້ງໃຫ້ກໍໄດ້ ແຕ່ວ່າເຮົາຕ້ອງໃສ່ຊື່ບໍລິສັດເຮົາ ແລະ ເລກຕິນຂອງເຮົາໃຫ້ຖືກຕ້ອງ. ເວລາເຂົາໃສ່ຢູ່ພຸ້ນປຶບ ມັນກໍຈະແລ່ນເຂົ້າມານີ້. ແລ້ວຊັ້ນຖ້າເຮົາຊື້ມາຂາຍເນາະ ນຳເຂົ້າມາ ເຮົາຕ້ອງແຈ້ງເຂົ້ານຳເຂົ້າຖືກຕ້ອງໄດ໋ ຄັນບໍ່ເຂົ້າຢູ່ໃນນີ້ນະ ຈະເສຍສິດເດີ ເສຍສິດໃນການນຳໄປຫັກຕໍ່. ນີ້ ອັນນີ້ຕ້ອງເຝົ້າລະວັງເນາະ ເສຍສິດໃນການນຳມາຫັກ. ສ່ວນວ່າສ່ວນເຂົ້າຫັກໄວ້ລາຍຈ່າຍ.